ເພື່ອເປັນການເສີມຂະຫຍາຍທາດແທ້ມູນເຊື້ອອັນສະຫງ່າລາສີ ແລະ ວິລະກຳອັນລ້ຳເລີດຂອງພັກ, ແນໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານສະມາຊິກພັກຝຶກຝົນຫຼໍ່ຫຼອມຕົນເອງ, ຫັນເອົາມູນເຊື້ອການນຳພາຂອງພັກເຂົ້າໃນວຽກງານຕົວຈິງ, ປັບປຸງໃຫ້ມີແນວຄິດ ແລະ ແບບແຜນດຳລົງຊີວິດທີ່ດີ. ໃນວັນທີ 9 ທັນວາ 2024 ນີ້, ທີ່ຫ້ອງປະຊຸມສະພາປະຊາຊົນແຂວງສາລະວັນ ໄດ້ຈັດພິທີປາຖະກະຖາວັນຊາດທີ 2 ທັນວາ ຄົບຮອບ 49 ປີ, 2 ທັນວາ 1975 ຫາ 2 ທັນວາ 2024 ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 104 ປີ, ວັນທີ 13 ທັນວາ 1920 ຫາ 13 ທັນວາ 2024 ຕິດພັນກັບການເຜີຍແຜ່ມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງເປີດກວ້າງຄັ້ງທີ 16 ສະໄໝທີ 9 ໂດຍໃຫ້ກຽດເຂົ້າຮ່ວມປາຖະກະຖາໃນຄັ້ງນີ້ຂອງທ່ານນາງ ສູນໄທ ໄຊຍະແສງ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງສາລະວັນ, ທ່ານນາງ ອະລຸນີ ອາດວິໄລ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ, ທ່ານ ຈັນທະຄາດ ສີສຸພັນ ຮອງປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ, ມີພະນັກງານລັດຖະກອນຫຼັກແຫຼ່ງພາຍໃນສະພາປະຊາຊົນແຂວງເຂົ້າຮ່ວມຮັບຟັງ. ຜູ້ເຂົ້າຮ່ວມໄດ້ຮັບຟັງປະຫວັດຄວາມເປັນມາ, ການກຳເນີດເຕີບໃຫຍ່ຂະຫຍາຍຕົວ, ຄວາມໝາຍ, ຄວາມສຳຄັນຂອງວັນຊາດທີ 2 ທັນວາ, ໂດຍແມ່ນພັກປະຊາຊົນປະຕິວັດລາວ ເປັນຜູ້ຈັດຕັ້ງນຳພາ, ຜົນສຳເລັດແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ໃນໄລຍະຕໍ່ສູ້ປົດປ່ອຍຊາດ, ສາມາດຍາດໄດ້ໄຊຊະນະອັນໃຫຍ່ຫຼວງມາສູ່ປະຊາຊົນລາວບັນດາເຜົ່າ, ໂດຍຜ່ານການຕໍ່ສູ້ກັບຈັກກະພັດຜູ້ຮຸກຮານຢ່າງດຸເດືອດຂ້ຽວຂາດ ແລະ ຫຍຸ້ງຍາກສັບສົນ ຈົນສາມາດຍາດໄດ້ໄຊຊະນະເປັນກ້າວໆມາ ແລະ ໄດ້ຮັບໄຊຊະນະຢ່າງສົມບູນ, ປົດປ່ອຍປະເທດຊາດໄດ້ຢ່າງມີໄຊ, ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ນັບແຕ່ນັ້ນມາ, ປະເທດຊາດຂອງພວກເຮົາໄດ້ມີຄວາມເປັນເອກະລາດຢ່າງສົມບູນ, ປະຊາຊົນບັນດາເຜົ່າໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ເຮັດໃຫ້ປະເທດຊາດມີຄວາມໝັ້ນຄົງສີວິໄລ. ຈາກນັ້ນ, ພັກໄດ້ນຳພາປະຕິບັດສອງໜ້າທີ່ຍຸດທະສາດ ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໃຫ້ປະເທດຊາດມີຄວາມສະຫງົບສຸກ, ມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການປັບປຸງດີຂຶ້ນເປັນກ້າວໆ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 104 ປີ, ສະແດງເຖິງການເຄື່ອນໄຫວປະຕິວັດ, ຜົນງານ, ຄຸນງາມຄວາມດີຂອງປະທານໄກສອນ ພົມວິຫານ, ແມ່ນນັກປະຕິວັດຜູ້ທີ່ມີຄວາມປີຊາສາມາດ, ສະຫຼາດຫຼັກແຫຼມ, ມີໄຫວພິບ, ມີນ້ຳໃຈຕໍ່ສູ້ເດັດດ່ຽວໜຽວແໜ້ນ, ເປັນຜູ້ນຳທີ່ແສນເຄົາລົບຮັກຂອງພັກລັດ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ, ເປັນວີລະບຸລຸດຂອງຊາດລາວເຮົາ, ພ້ອມກັນເສີມຂະຫຍາຍ ແລະ ສືບທອດມູນເຊື້ອອັນລ້ຳຄ່າຂອງປະທານໄກສອນ ພົມວິຫານ ທີ່ໄດ້ສ້າງໄວ້, ພ້ອມທັງຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງສາລະວັນເປີດກວ້າງຄັ້ງທີ 16 ສະໄໝທີ 9 ໃຫ້ປາກົດຜົນເປັນຈິງ.